ອຸດສ່ານັ່ງຖ້າໄປດຳນາຊ່ອຍພັດບໍ່ເຫັນເນາະ ບັດເມືອປະລູກເຂີຍອີກບັດນີ້. ໄປ. ໂອ້ຍ ເຈົ້າກໍໄດ້ ຂ້ອຍຖ້າເຈົ້າແຕ່ເຊົ້າເດ້ນີ້ ຂ້ອຍມານີ້ນະ. ຕອນເຊົ້າຕົວນີ້. ອ້າວ ຂ້ອຍມາຕັ້ງແຕ່ກີ້ນີ້ແລ້ວ ຂ້ອຍໄປດຳຜູ້ດຽວ ຂ້ອຍຈົນແລ້ວຕາໜຶ່ງແລ້ວໃດ໋. ເອົ້າ ບໍ່ເຊື່ອເຈົ້າຍ່າງໄປເບິ່ງແມ້. ກິນງ່າຍນີ້ຄືກິນເຂົ້າທ່ຽງບໍ່? ຖ້າກິນເຂົ້າເຊົ້າເດ້ວ່າຈັ່ງໃດ? ກິນເຂົ້າເຊົ້າຄືກັນ? ກິນເຂົ້າເຊົ້າຄືກັນ. ອໍ ເຂົ້າແລງເດ້? ເຂົ້າແລງກໍກິນເຂົ້າແລງ. ເຂົ້າແລງກິນເຂົ້າແລງ. ພາສາລາວ. ເອົ້າ ທຸກຄົນ ພາສາສະຫວັນນະເຂດກັບຄຳມ່ວນຕ່າງກັນເນາະ. ເນາະ ມື້ນີ້ ມາ ມາ ພີ່ນ້ອງມາກິນເຂົ້ານຳເພິ່ນເນາະ. ມື້ນີ້ເຮົາມາກິນເຂົ້າຢ່າງດຽວເນາະ ກິນເຂົ້າແລ້ວເຮົາກໍກັບເຮືອນ ກັບເຮືອນພັກຄືເກົ່າທຸກຄົນເນາະ ແມ່ເຖົ້າເນາະ. ເອົາ ເພິ່ນວ່າ ເຈົ້າກິນເຂົ້າແລ້ວເຈົ້າຊິກັບເລີຍຕິ? ໂອ້ຍ ດຳນາ. ມາ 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 ພີ່ນ້ອງກິນເຂົ້ານຳກັນເດີ ທີ່ບ້ານກອງລໍ ເມືອງຄູນຄຳ ແຂວງຄຳມ່ວນເດີ. ອາຫານການກິນກໍຊິປະມານນີ້ເລີຍເນາະ. ດຽວລູກສາວມາແລ້ວໂທບອກແດ່ເດີ ດຽວຊິກັບໄປຫາໃໝ່. ຕອນນີ້ພີ່ນ້ອງ ລາເອັກວ່າຊິໄປດຳນາຊ່ອຍແມ່ເຖົ້າເພິ່ນເນາະ ມື້ວານນີ້ ແຕ່ວ່າບໍ່ໄດ້ໄປຊ້ຳທຸກຄົນເນາະ ຫາກະຕື່ນມາເປັນໄຂ້ເນາະ. ໂອ້ ມາທ່ຽວຄັ້ງແລກເນາະ ເປັນຫວັດເລີຍ. ດຽວຕອນນີ້ແມ່ເຖົ້າເພິ່ນກຳລັງພັກທ່ຽງເນາະ ຂຶ້ນຈາກທົ່ງນາແລ້ວ. ດຽວລາເອັກຊິໄປຢາມເພິ່ນຢູ່ຖຽງນາເນາະ ເພິ່ນກຳລັງເຮັດກິນຫຍັງມື້ນີ້ ດຽວເຮົາໄປເບິ່ງນຳກັນເນາະ. ໂອ້ຍ ຫາກະຕື່ນມາເປັນຫວັດເລີຍ ຍັງບໍ່ທັນໄດ້ລົງນາຊ້ຳ. ສະບາຍດີ ບັດນີ້ໄດ້ຫຍັງກິນຕອນທ່ຽງນະ? ວ່າຊິຕົ້ມໄຂ່. ໂອ້ ເອົາມາຝາກນີ້. ຂອບໃຈເດີ. ໂດຍ ເອົາໄປໂລດ. ມາເດີ ກຳລັງຊິເຮັດກິນທ່ຽງເນາະ ພັກທ່ຽງແລ້ວຕອນນີ້. ອໍ ຈັກໂມງຈັ່ງຊິໄດ້ລົງອີກນີ້? 2 ໂມງ. 2 ໂມງແລງເນາະ. ແມ່ເຖົ້າໄປໃສແລ້ວ ແມ່ເຖົ້ານະ? ເມືອບ້ານພຸ້ນ. ລາວເມືອບ້ານແລ້ວ. ອໍ ແມ່ເຖົ້າເມືອບ້ານແລ້ວ. ລາວເວົ້າແນວນີ້ໄດ໋ ຫຼານເຂີຍກໍຂີ້ຕົວະ ວ່າຊິມາດຳນາ. ລາວເວົ້າຂີ້ຕົວະບໍ່? ເອີຍ ບອກ ມາຝາກລາວ ຝາກໄປບອກລາວເດີ ຂ້ອຍມາແລ້ວອະ. ຂ້ອຍມາແລ້ວ. ມາແລ້ວ ມາແລ້ວ. ດຽວມາເບິ່ງເນາະ ຖຽງນາເຂົາເຈົ້າ. ໂອ້ ໂຕ ຖຽງນາ ມາກັນຈັກຄົນລະມື້ນີ້ນະ? ສ່ຳເກົ່າ. ສ່ຳເກົ່າເນາະ. ຜູ້ສາວເມືອແລ້ວ. ຜູ້ສາວເມືອແລ້ວ. ໂອ້ ນີ້ເນາະ ໂອ້ ມີຫອຍນຳ. ປາດ ຫອຍນາ ເບິ່ງທຸກຄົນ ມີຄົບເລີຍເນາະ ຂອງກິນອາຫານທຳມະຊາດ ຢູ່ຖຽງນານ້ອຍ ຂອງກິນຢູ່ນາເພິ່ນ. ໂອ້ ຕົ້ມໄຂ່ທຸກຄົນ ຄັກແທ້ເດ້ ຖຽງກໍຖຽງຫ່າງໆເນາະ. ແຕ່ມັນເຢັນດີໄດ໋. ແມ່ນໆ ແຕ່ວ່າອາກາດເຢັນດີໄດ໋ ເພາະວ່າມັນບໍ່ມີໄປສັງບັງເດ້. ແມ່ນໆໆ ຖຽງກໍຖຽງແຕ່ເກົ່າແລ້ວນີ້ໄດ໋ ບໍ່ແມ່ນຖຽງປຸກໃໝ່ໄດ໋. ໂຕ ຖຽງນີ້ໄດ້ຈັກປີລະເອື້ອຍ? ເອີ ຕັ້ງແຕ່ລຸ້ນຫົວພໍ່ເຖົ້າ. ແຕ່ຂ້ອຍຍັງນ້ອຍໆພຸ້ນ. ເບິ່ງແຕ່ເຈົ້າໄມ້ກໍຍັງຊຸບແນວນັ້ນເອົາ. ບໍ່ໄດ້ຕອກເຫຼັກຕະປູໄດ໋ ຊຸບເອົາເດ້. ຊຸບເອົາເລີຍ. ເອີ ເອົາໄມ້ບາກຊຸບໃສ່ຫົວມັນເອົາ. ນີ້ ເປັນຖຽງທີ່ບໍ່ມີຕະປູເນາະ ເພິ່ນບັກເອົາຈັ່ງຊີ້ນະທຸກຄົນ. ວ່າຊິໄປຊ່ອຍແມ່ເຖົ້າດຳນາ ເພິ່ນລາວໜີປະຂ້ອຍແລ້ວທຸກຄົນ ລາວເມືອປະຂ້ອຍແລ້ວລາວວ່າ. ສົງໄສລາວຊິບໍ່ເອົາຂ້ອຍເປັນລູກເຂີຍແລ້ວ ລາວຈຶ່ງກັບປະກ່ອນຫັ້ນນະ. ເວົ້າຊິປູນຕົວະແລ້ວ ລາວເວົ້າ. ລາວເວົ້າ ເວົ້າຊິປູນຕົວະແລ້ວ. ໂອ້ ບໍ່ໄດ້ຕົວະແລ້ວ ມາແທ້ເນາະ ແຕ່ວ່າມາຊ່ວຍເນາະ. ມາແທ້ແຕ່ມາຊ່ວຍຢູ່ ມາຕອນຊ່ວຍໆແລ້ວ. ສະບາຍດີແມ່ເຖົ້າ. ໂອ້ຍ ອຸດສ່ານັ່ງຖ້າໄປດຳນາຊ່ອຍພັດບໍ່ເຫັນເນາະ ບັດເມືອປະລູກເຂີຍອີກບັດນີ້. ໄປ. ໂອ້ຍ ເຈົ້າກໍໄດ້ ຂ້ອຍຖ້າເຈົ້າແຕ່ເຊົ້າເດ້ນີ້ ຂ້ອຍມານີ້ນະ. ຕອນເຊົ້າຕົວນີ້. ອ້າວ ຂ້ອຍມາຕັ້ງແຕ່ກີ້ນີ້ແລ້ວ ຂ້ອຍໄປດຳຜູ້ດຽວ ຂ້ອຍຈົນແລ້ວຕາໜຶ່ງແລ້ວໄດ໋. ເອົ້າ ບໍ່ເຊື່ອເຈົ້າຍ່າງໄປເບິ່ງແມ້. ໃສແຫຼະລູກສາວນະ ເພິ່ນເຊື່ອງໄວ້ໂລດເນາະ ລູກສາວເພິ່ນມື້ນີ້ນະ ເພິ່ນບໍ່ໃຫ້ເອົາມານຳອີກ. ສອງຄົນຜູ້ລູກສາວເຂົາກໍເອົາຜູ້ບ່າວກໍໄດ້. ຮະ ອັນນີ້ນະ ຜູ້ບ່າວກໍນັ່ງອົດໂປດຢູ່ຫັ້ນນະ. ໃສຜູ້ສາວນະ ກັບແລ້ວຕິ? ກິນເຂົ້າຕອນທ່ຽງຢູ່ເຮືອນ. ຈັກໜ້ອຍເຂົ້າມານີ້. ມາແລ້ວບໍ່ ຕອນແລງເຂົາກໍມາ. ເພິ່ນຫາເຈົ້າຢູ່. ແມ່ນຕິ? ກິນງ່າຍເນາະ ເພິ່ນວ່າກິນງ່າຍກໍຄືກິນເຂົ້າເດີເນາະ. ຕອນສວາຍຫັ້ນແຫຼະເນາະ. ເອີ ບໍ່ ກິນງ່າຍນີ້ຄືກິນເຂົ້າທ່ຽງບໍ່? ຖ້າກິນເຂົ້າເຊົ້າເດ້ວ່າຈັ່ງໃດ? ກິນ ກິນເຂົ້າເຊົ້າຄືກັນ. ກິນເຂົ້າເຊົ້າຄືກັນ. ເຂົ້າແລງເດ້? ເຂົ້າແລງກໍກິນເຂົ້າແລງ. ເຂົ້າແລງກິນເຂົ້າແລງ. ພາສາລາວເນາະ. ເອົ້າ ທຸກຄົນ ພາສາສະຫວັນນະເຂດກັບຄຳມ່ວນຕ່າງກັນເນາະ. ກິນເຂົ້າເຊົ້າກໍຄືກິນເຂົ້າເຊົ້າຄືກັນ ແຕ່ມັນຕ່າງທີ່ວ່າກິນເຂົ້າທ່ຽງ ເຂົາກໍຊິເອີ້ນວ່າກິນເຂົ້າງາຍ. ໂອ້ ມັນດັກໄປທາງໃດກໍໄດ້ນະ. ເປັນຈັ່ງຊີ້ເນາະ. ຫຼາຍຊົນເຜົ່າ. ຫຼາຍຊົນເຜົ່າເນາະ. ໂອ້ ເອົາຕອນງາຍກໍໄດ້ ເອົາເຂົ້າທ່ຽງກໍໄດ້. ລູກສາວມາຕິຈັກໜ່ອຍນີ້? ເອີ ເຂົາກິນ 2 ໂມງແລງແລ້ວເຂົາກໍມາ. ໂອ້ຍເນາະ. ພຸ້ນ ແມ່ເຖົ້າເພິ່ນກັບໄປພັກຜ່ອນຢູ່ເຮືອນເພິ່ນມື້ກີ້ນີ້ນະ ລາເອັກຈົນດຳນາຜູ້ດຽວ ໝົດຕາໜຶ່ງແລ້ວເນາະ. ເພິ່ນຫາກໍມາບັດນີ້ ແລ້ວເພິ່ນກໍມາເວົ້າວ່າ ໂອ້ຍ ເຈົ້າຄືບໍ່ມາ ບໍ່ມາຈັ່ງໃດ ຈົນແລ້ວຕາໜຶ່ງແລ້ວ. ໂອ້ຍເນາະ. ລູກສາວວ່າ ໂອ້ຍ ແມ່ເຖົ້າ ລູກເຂີຍຕົວະລະ ບໍ່ມາລະ. ບໍ່ ແມ່ນບໍ່? ເອີ ຫັ້ນນີ້ນະ ເວົ້າແທ້ບໍ່? ບໍ່ແມ່ນເພິ່ນເວົ້າວ່າ ໂອ້ຍ ລາວຊິມາບໍ່ມື້ນີ້? ຄັນລາວມາຂ້ອຍຊິເມືອຕິ ລູກສາວເພິ່ນວ່ານະ. ບໍ່ໄດ້ເວົ້າ. ບໍ່ໄດ້ເວົ້າຕິ? ເພິ່ນຢ້ານເປື້ອນບໍ່? ໂອ້ຍ ບໍ່ໄດ້ຢ້ານເປື້ອນແລ້ວ ຢ້ານແຕ່ບໍ່ໄດ້ເປັນລູກເຂີຍແມ່ເຖົ້າແລ້ວເນາະ. ເປື້ອນກໍຂີ້ຕົມວ່າຊິຈັກລົງເຮີ້ຍ. ໂອ້ຍ ບາດນີ້ຊິໄດ້ເປັນເຂີຍຫຼ້າເດີທຸກຄົນເດີ. ເຂີຍຫຼ້ານີ້ເຂົາແພງຢູ່ບໍ່ ເຂີຍຫຼ້າເນາະ? ມານາກະ ຕອນນີ້ມານາແມ່ເຖົ້າກະ 12 ໂມງຍັງບໍ່ມາ ຍັງຫາກໍມາຮອດ. ເຂົາເຈົ້າຈົນຊິກິນງາຍແລ້ວ ເຂົາເຈົ້າຈົນຊິກິນເຂົ້າທ່ຽງແລ້ວ ລູກເຂີຍຫາກໍມາ. ເຊົາໆ ເພິ່ນວ່າຈັ່ງຊີ້ນະ. ເຊົາໆ ບໍ່ຕ້ອງມາອີກເດີ. ມາຕອນຮ້ອນ ລູກເຂີຍກໍໄດ້ດຸຕອນຮ້ອນເນາະ ຍາມຮ້ອນ. ມາຊ່ວຍກໍດີກວ່າບໍ່ມາຕະຫວາ ແມ່ເຖົ້າເອີຍ ແມ່ນບໍ່? ແມ່ນລະຫວາ. ຖຽງນາເພິ່ນເນາະ ໜ້າຢູ່ຫຼາຍພີ່ນ້ອງເນາະ ມາແຊວຫຼິ້ນເພິ່ນມື້ນີ້ນະ. ເບິ່ງທຸກຄົນເນາະ ລາວກຳລັງແຕ່ງພາເຂົ້າເນາະ. ໂອ້ ອັນນີ້ນະແຈ່ວ ແລ້ວກະອັນນີ້ນະເປັນຫອຍ ຫອຍນາຊີ້ນະ ແລ້ວກະຕຳແຕງເນາະມື້ນີ້. ໂອ້ ແຊບໆເດີພີ່ນ້ອງ ນີ້. ໂອ້ ໂຕ ຝີມືແມ່ຄົວ ແມ່ສີເຮືອນເນາະ. ນີ້ ໄກ່ກໍບໍ່ຮອດ ນີ້ທຸກຄົນເນາະ. ນີ້ຕົ້ມໄຂ່. ເອົາໆ ທຸກຄົນ ເຮົາມາກິນເຂົ້າຖຽງນາຂອງເພິ່ນນຳກັນເດີມື້ນີ້ເດີ. ເບິ່ງເອົາທຸກຄົນ ທຳມະຊາດທາງນີ້ນະ ອຸດົມສົມບູນຄັກເນາະ. ເບິ່ງຫອຍບັກຫຼາຍໆເລີຍ ເພິ່ນໄປເກັບຄາວດຽວໜຶ່ງເດ້ທຸກຄົນເນາະ ເພິ່ນໄດ້ຫຼາຍໆເນາະ. ມາໆໆ ພີ່ນ້ອງ ກິນເຂົ້າຖຽງນານຳກັນມື້ນີ້. ນີ້ອາຫານການກິນກໍຊິປະມານນີ້ເລີຍ ມາກິນເຂົ້ານຳກັນຫຼາຍຄົນ. ມີແມ່ເຖົ້າເນາະ ນີ້ຄືແມ່ເຖົ້າຂອງລາເອັກເດີ ເພິ່ນວ່າຊິເອີ້ນຮັບໃຫ້ຂ້ອຍນະເປັນລູກເຂີຍເພິ່ນເນາະມື້ນີ້. ມາ ມາ ພີ່ນ້ອງມາກິນເຂົ້ານຳເພິ່ນເນາະ. ມື້ນີ້ເຮົາມາກິນເຂົ້າຢ່າງດຽວເນາະ ກິນເຂົ້າແລ້ວເຮົາກໍກັບເຮືອນ ກັບເຮືອນພັກຄືເກົ່າທຸກຄົນເນາະແມ່ເຖົ້າເນາະ. ເອົາ ເພິ່ນວ່າ ເຈົ້າກິນເຂົ້າແລ້ວເຈົ້າຊິກັບເລີຍຕິ. ໂອ້ຍ ມາໆໆ ພີ່ນ້ອງກິນເຂົ້ານຳກັນເດີ ທີ່ບ້ານກອງລໍ ເມືອງຄູນຄຳ ແຂວງຄຳມ່ວນເດີ. ອາຫານການກິນກະຊິປະມານນີ້ເລີຍເນາະ. ຕອນນີ້ກະຂຶ້ນມາຈາກດຳນາເນາະ ອາຫານທ່ຽງກະຊິປະມານນີ້. ເພິ່ນວ່າກິນເຂົ້າງ່າຍກະຄືກິນເຂົ້າທ່ຽງເດີທຸກຄົນເດີເນາະ. ມາໆໆ ກິນເຂົ້ານຳກັນເນາະ. ປາດນີ້ ຕຳໝາກແຕງເນາະ ແລ້ວກະມີຫອຍ ມີໝາກແຂງ ແລ້ວກະມີໄຂ່ເນາະ. ນີ້ ມາເດີ ມາເດີ ມາໆ ທຸກຄົນ. ນີ້ຕຳແຕງເນາະ. ໂອ້ ມາໆໆໆ ພີ່ນ້ອງ. ເຕີ ແມ່ເຖົ້າ ອັນປີໜ້ານະ ຖ້າໄດ້ເຂົ້າຫຼາຍນະ ໂທຫາລູກເຂີຍແດ່ເດີ ກ່ຽວເຂົ້າແລ້ວ ເຮົາມາຂາຍເຂົ້າ ແລ້ວກໍມາແຕ່ງລູກສາວເຈົ້າເນາະ. ໂອເຄ ແມ່ນລະ ເອີ ເອົາກໍໄດ້ ແມ່ເຖົ້າເອົາກໍໄດ້ ແມ່ ໄດ້ຢູ່ບ້ານ ແຕ່ງແລ້ວກັບເຈົ້າກໍເຮັດແບບນີ້ໄວ້. ແຕ່ງແລ້ວກໍເຮັດຄືເກົ່າແມ່ນນີ້ ເຮັດໄວ້ ເຮັດໄວ້ຄືເກົ່າ. ກິນຕຳແຕງຖຽງນານະ ໂອ້ ແຊບຫຼາຍ ແຊບຫຼາຍ. ແຊບ ແຊບ. ຕອນນີ້ກະກິນເຂົ້າແລ້ວແລ້ວທຸກຄົນ ລະເອັກກະຊິໄດ້ລົງ. ໂອເຄ ສ່ຳນີ້ລະ ດຽວຊິກັບກ່ອນເດີ ກັບກ່ອນ. ໄປໂຊກດີ ບໍ່ມາດຳນາກໍວ່າໄປໂຊກດີເອົາເລີຍ. ເພິ່ນວ່າກິນເຂົ້າແລ້ວບໍ່ດຳນາກໍໂຊກດີເພິ່ນວ່າ. ໂອເຄທຸກຄົນເນາະ ນີ້ແຫຼະ ມາແຊວຫຼິ້ນເນາະ ເວົ້າມົວຫົວມ່ວນ ຢູ່ທີ່ຖຽງນາຂອງເພິ່ນທຸກຄົນເນາະ ເວົ້າຫຍອກກັນນີ້ແຫຼະເນາະ. ນີ້ເພິ່ນກະກຳລັງກິນເຂົ້າທ່ຽງແລ້ວທຸກຄົນເນາະ. ໂດຍ ນ້ຳນະ ນ້ຳເປັບຊີ ນ້ຳບໍ່ເຫັນກິນໄດ້ລະ ໄດ້ແລ້ວ ກິນໂລດ ໃຫ້ຊຸມເຈົ້າກິນໂລດ. ຂອບໃຈເດີແມ່ເຖົ້າເດີ ຂອບໃຈເດີ ຂອບໃຈ ຂອບໃຈຫຼາຍໆ ຂອບໃຈໝົດທຸກຄົນ ກັບເຂົ້າແຊບຫຼາຍທຸກຄົນ. ມື້ນີ້ມາຊິມກິນ ເປັນວິທີເບິ່ງເຂົາເຈົ້າເຮັດວຽກເຮັດງານ ຫຼັງຈາກເຮັດວຽກເຮັດງານແລ້ວກະຂຶ້ນມາກິນເຂົ້າກິນນ້ຳ ນີ້ ຢູ່ຖຽງນາຫຼັງເກົ່າທຸກຄົນ. ນີ້ ໂອເຄ ຂອບໃຈຫຼາຍໆ. ດຽວລູກສາວມາລະໂທບອກແດ່ເດີ ດຽວຊິກັບໄປຫາໃໝ່. ຮະ ແລ້ວຄ່ອຍຊື້ເອົາເດີ. ໂອເຄ ໂອເຄເນາະ ເພິ່ນວ່າຖ້າລູກສາວເພິ່ນມາ ດຽວຊິເອີ້ນເອົາລົງໄປດຳນາເນາະ. ໂອເຄທຸກຄົນ ດຽວເຮົາຊິໄປພັກຜ່ອນກ່ອນຕອນນີ້.